ອັນນີ້ເຫຼືອຢູ່ 200,000 ເດີນ້ອງເດີເນາະ. ໂດຍ 500,000 ເອົາມາໄວ້ໃຫ້ເຈົ້າຊື້ນ້ຳເມືອກນ້ຳມັນໄປໂຮງຮ່ຳໂຮງຮຽນນຳໝູ່ເດີ. ໂດຍ ຂໍຂອບໃຈທາງແມ່ສີສະຫວັນ ສີສຸລິຍະໄທ ທີ່ໄດ້ມາຊ່ອຍຫຼານ. ຂໍຂອບໃຈທາງທີມງານ. ເອົາ ເປີດຄລິບເປີດພາບມາອີກ ບາດນີ້ກະຢູ່ພີ້ແຫຼະພີ່ນ້ອງເນາະ ບ້ານຊ່ອງຂອງນ້ອງຕົ້ນກ້າເພິ່ນພີ່ນ້ອງເນາະ. ບາດມາບາດນີ້ຄືຈະວ່າບໍ່ເຫັນຮອດຮົ່ມຮອດເງົາເນາະ ຕັດອອກຈົນເບິດເລີຍນີ້ເນາະ. ສະບາຍດີ. ໂດຍ ສະບາຍດີທາງນ້ອງຕົ້ນກ້າ. ປາໂຕ ໃສ່ເສື້ອບ່າວຈັນເນາະ. ໂດຍ. ຫຼໍ່ຄືເຈົ້າຂອງເສື້ອແລ້ວບາດນີ້. ເອົາເນາະ ສະບາຍດີເດີ ທາງອາຍາກັບທາງພໍ່ຕູ້ແມ່ຕູ້. ໂດຍ ໂດຍ ເນາະ ເອົາ ພີ່ນ້ອງເນາະ. ທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ເຂົ້າມາມື້ນີ້ກະພ້ອມທັງອາຈານລາວພີ່ນ້ອງເນາະ. ໂດຍ ໂດຍເນາະ ພໍດີທາງພີ່ເພິ່ນວ່າ ເຂົ້າມາກັບທີມງານກະດີພີ່ນ້ອງເນາະ ເອົານ້ຳເຂົ້າມາ 10 ແພັກມື້ນີ້ພີ່ນ້ອງເນາະ. ເອົາກະມາໄວ້ນີ້ແຫຼະ ເພາະວ່າທີມງານເຮົາຊິຫຼັ່ງໄຫຼກັນເຂົ້າມາຕະຫຼອດເນາະ. ມາພີ້ນ້ອງຕົ້ນກ້າພີ້ ເນາະ ທາງບ້ານນ້ອງຕົ້ນກ້າກະພໍດີທາງຜູ້ໃຫຍ່ທາງຊ່ອງອາຈານລາວພີ່ນ້ອງເນາະ ກະຄອມເມັນມາຫຼາຍ ທາງພີ່ເພິ່ນວ່າເນາະ ແມ່ນບໍ່? ເລື່ອງອັນບ້ານຊ່ອງເຮືອນຊານຂອງນ້ອງຕົ້ນກ້ານີ້ແຫຼະເນາະ. ຄອມເມັນມາຢູ່ບໍ່ຊ່ອງຂ້ອຍ? ໂດຍ ພໍດີກະເປີດສົມທົບເລີຍວ່າຊັ້ນຊະ. ຂ້ອຍເນາະ ຂ້ອຍບໍ່ໄດ້ອ່ານຄອມເມັນເລີຍເດ້. ບໍ່ໄດ້ອ່ານບໍ່ເຈົ້າ? ໂອ້ ຂ້ອຍລະຈອບເບິ່ງຢູ່ໄດ໋ຂ້ອຍເນາະ. ຈອບຢູ່ບໍ່? ໂດຍ ມື້ວານນີ້ເນາະ ທາງນ້ອງຕົ້ນກ້າເພິ່ນວ່າ ນ້ອງເພິ່ນອະທິບາຍອອກມາບໍ່ຖືກພີ່ນ້ອງເນາະ. ກະທາງບ່າວເຜິ້ງກະມີງົບຢູ່ 10 ລ້ານກັບອີກ 300,000 ກີບພີ່ນ້ອງເນາະ. ນີ້ແຫຼະ ຕົ້ນຕອກຕົ້ນເສົານີ້ແຫຼະ ຕົ້ນກ້າ ອໍ ເນາະ. ເປັນແນວໃດອາຈານ? ຂໍໃຫ້ຜູ້ໃຫຍ່ໃຈດີທາງບ່າວລາວ ໂດຍ. ໂອ້ ຊື້ລົດໄຟຟ້າໃຫ້ ລົດໄຟຟ້າບໍ່ຮອດເນາະ 8 ກິໂລ ປະມານ 8 ກິໂລຕ່ຳໆ ອະ ເສັ້ນທາງໄປອາຈານເດ້ ບ້ານເມືອງຈັນພຸ້ນໃດ໋. ໂອ້ ມັນໄກຢູ່ເນາະ ໄກໃດ໋ພີ່ນ້ອງເນາະ. ອັນນັ້ນເອົາໄວ້ທີຫຼັງພີ່ນ້ອງເນາະ ເປີດສົມທົບເລື່ອງນີ້ແຫຼະ ບ້ານຊ່ອງເຮືອນຊານນ້ອງເພິ່ນກ່ອນພີ່ນ້ອງເນາະ. ຄືວ່າ ຄືເຫັນແຫຼະອາຈານເດ້ ບ່ອນນ້ອງເພິ່ນຢູ່ກໍໄດ້ ເນາະ. ເບິ່ງຢູ່ເມື່ອວານນີ້ພີ່ນ້ອງເອີຍ. ໂດຍ. ແຕ່ວ່າເພິ່ນກໍນອນຢູ່ຫັ້ນເລີຍພີ່ນ້ອງເອີຍເນາະ. ຍາມໜາວກໍໜາວ ບໍ່ໄດ້ເວົ້າເດ້ເນາະ. ໂອ້ ອັນນີ້ໜາວເດ້ນີ້ ຂະໜາດເຮົານອນຕຸ້ມຜ້າຫົ່ມກໍຍັງວ່າໜາວ. ແມ່ນເນາະ ຂະໜາດເຮົານອນຢູ່ບ່ອນທີ່ວ່າລົມບໍ່ເຂົ້າຍັງໜາວ. ໂດຍ. ຍັງສະແຫງດພີ່ນ້ອງເອີຍ. ສະແຫງດ ສະແຫງດເດີຕູ້ເດີ ບໍ່ແມ່ນສະແຫງດເດ້. ສະແຫງດ ສະແຫງດເນາະ. ສະແຫງດ ສະແຫງດ ແມ່ນບໍ່ ສະແຫງດບໍ່? ໂດຍ. ເອົາ ມື້ນີ້ກໍມີນ້ຳ 10 ແພັກເນາະ. ໂດຍ. ພ້ອມທັງອາຈານລາວເພິ່ນຂົນມາຊ່ອຍພີ່ນ້ອງເນາະ. ມີແຕ່ເອົາໄວ້ເວລາທີມງານມາກະຍໍຍົກທີມງານນຳແດ່ຫັ້ນແຫຼະເນາະ ຊຸມເຈົ້າກໍກິນນຳກັນຫັ້ນແຫຼະເນາະ. ໂດຍ. ຈຸດປະສົງທາງພີ່ເພິ່ນແນວນັ້ນພີ່ນ້ອງເນາະ. ເອົາໄປໄວ້ພຸ້ນແຫຼະ ເຮົາບັດນີ້ໄປເນາະ ເບິ່ງ. ໂດຍ ເອົາໄວ້ໃນເຮືອນໃນຊານເພິ່ນພຸ້ນແຫຼະເນາະ. ໄວ້ບໍ່ຕູ້? ໂດຍ ເອົາໄວ້ໃສກໍໄດ້ ຕາມຈະມີພື້ນທີ່ເລີຍແມ່ເນາະ. ເອົາໄວ້ມຸມນັ້ນກໍໄດ້. ເອົາເນາະ. ຢູ່ພຸ້ນພ້ອມ ຢູ່ພຸ້ນພ້ອມບັດນີ້ເນາະ. ເບິ່ງກ່ອນ ໂອ້ ເພິ່ນເຮັດຕັ້ງໄດ້ນີ້ເນາະ. ເອົາ ອຶບ ຕັດ ເອົາ ພີ່ນ້ອງເນາະ. ລອງນັ່ງຢູ່ຫັ້ນ ທາງປະຕູເພິ່ນຫາກະເຮັດແລ້ວໄດ້ນີ້ເນາະ. ໂດຍ. ມາແຕ່ໃສນ້ອງຕົ້ນກ້າເມື່ອກີ້ນີ້? ມາແຕ່ໄປຊວນໝູ່ໄປໃສ່ ເອີຍເນາະ ທາງແມ່ຕູ້ລົດນຳຫາຢູ່ ເພິ່ນວ່າບໍ່ໃຫ້ໄປໃສ່ກະຢ່າເນາະ. ເອົາ ແຕ່ມື້ນີ້ວັນເສົາແລ້ວ ໄປບໍ່ໄດ້ ເຂົາໄປລວມ. ໄປລວມ. ໂດຍ. ນີ້ເນາະ ເພິ່ນບໍ່ຢາກໃຫ້ໄປໃສ່ກົງໃສ່ກັບ ຂຶ້ນປ່າຂຶ້ນເຂົາພີ່ນ້ອງເນາະ. ອັນນີ້ໃຜຂຶ້ນຕັດອັນນີ້? ນ້າສາວ. ຮະ? ນ້າສາວ. ສາວນ້ຳບໍ່ຂຶ້ນຕັດ? ໂດຍ. ປາດໂທ້ ເພິ່ນຂຶ້ນຕັດສູງບໍ່ສູງພີ່ນ້ອງເນາະ. ເກັ່ງອີ່ຫຼີສາວນ້ຳນີ້ເນາະ. ລາວໄປໃສລະຊະ? ນັ້ນ. ເນາະ ເອົາ ບໍ່ລົບກວນເພິ່ນກະຢ່າ. ອັນນີ້ເອົາມາປູກກະໄດ້ ປູກຕິດງ່າຍຢູ່ບໍ່ນີ້ຮະ? ໂດຍ ຕິດງ່າຍ. ຕິດງ່າຍຢູ່ເນາະ. ໂດຍ. ໂອ້ ຢາກໄດ້ໄປປູກເດ້ພີ່ນ້ອງເນາະ ຕົ້ນແກ້ວມັງກອນວ່າຊັ້ນຊະ. ແກ້ວມັງກອນ. ເອົາຂຶ້ນຊີ້ເນາະ. ໂດຍ. ເອົາເນາະ ນ້ຳຕັ້ງ 10 ແພັກນີ້ກໍເປັນທາງຜູ້ເກົ່າຫັ້ນລະເນາະ ທາງແມ່ສີສຸວັນ ສຸລິຍາໄທຄືເກົ່າເນາະ. ເພິ່ນອຸປະຖຳນ້ຳຢູ່ນ້ຳກິນພີ່ນ້ອງເນາະ ເພື່ອວ່າທີມງານເຂົ້າມາແລ້ວກໍຢ້ານບໍ່ມີນ້ຳຢູ່ນ້ຳກິນວ່າຊັ້ນຊະເນາະ. ເອົາພີ່ນ້ອງເນາະ ນ້ຳມາມື້ນີ້ 10 ແພັກເດີພີ່ນ້ອງເດີເນາະ. ອັນນີ້ຕັ້ງຢູ່ພີ້ກ່ອນເນາະ. ເອົາ ໃສ່ນັ່ງນຳນ້ອງຕົ້ນກ້າກ່ອນພີ່ນ້ອງເນາະ. ໂອ້ ຄົນລະສີເລີຍ ຂ້ອຍກັບລາວນີ້ເບິ່ງຢູ່. ໂດຍ. ເນາະ ລາວຊິສີຂາວກວ່າພີ່ນ້ອງເນາະ. ເອົາເນາະ ນ້ຳທັງໝົດທັງມວນນີ້ກໍເພື່ອທີມງານນຳແດ່ຫັ້ນແຫຼະພີ່ນ້ອງເນາະ. ກໍມີແຕ່ຝາກໃຫ້ທາງນ້ອງຕົ້ນກ້າ ຍັງເນາະ ໃສ່ ອ້າວເນາະ ນີ້ ທາງພີ່ເພິ່ນຊື້ນ້ຳ 10 ແພັກເນາະ 30 ພັນກໍ 3 ແສນ ອັນນີ້ເຫຼືອຢູ່ 2 ແສນເດີນ້ອງເດີເນາະ. ໂດຍ. 5 ແສນ ເອົາແມະໄວ້ໃຫ້ເຈົ້າຊື້ນ້ຳເມືອກນ້ຳມັນໄປໂຮງຮ່ຳໂຮງຮຽນນຳໝູ່ເດີ. ໂດຍ ຂອບໃຈ. ໂດຍ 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 ເອົາໄວ້ນ້ອງເນາະ. ໂດຍ. ອ້າຍກໍຊ່ອຍຍັງບໍ່ໄດ້ຫຼາຍ ຊ່ອຍເຫື່ອຊ່ອຍແຮງນີ້ແຫຼະພີ່ນ້ອງເນາະ. ເອົາ ມີແຕ່ຂອບບຸນຂອບຄຸນພຸ້ນແຫຼະ ທາງແມ່ສີສຸວັນ ສຸລິຍະໄທ ຜູ້ເກົ່າຜູ້ເດີມເພິ່ນພຸ້ນແຫຼະເນາະ. ຂໍຂອບໃຈທາງແມ່ສີສຸວັນ ສີສຸລິຍະໄທ ທີ່ໄດ້ມາຊ່ອຍຫຼານ. ຂໍຂອບໃຈທາງທີມງານຂອງອ້າຍເຜິ້ງ ໂດຍ ແລະ ຂອບໃຈທາງຜູ້ໃຫຍ່ໃຈດີ ແລະ ຂອບໃຈທາງ FC ສູ່ທຸກຄົນທີ່ໄດ້ມາເບິ່ງ ແລະ ໄດ້ມາຊ່ອຍ. ຂໍໃຫ້ FC ທຸກໆຄົນ ຂໍໃຫ້ປອດໄພ ຂໍໃຫ້ສຸຂະພາບແຂງແຮງ. ສາທຸ. ສາທຸເນາະ. ດີອົກດີໃຈພີ່ນ້ອງເນາະ. ເອົາ ແລ້ວກໍຍັງມີທັງທີມງານມີນ້ຳຈິດນ້ຳໃຈພີ່ນ້ອງເນາະ ທາງພີ່ເພິ່ນກໍລ້ຽງເຂົ້າທີມງານ ມື້ແລງກໍຊິເກັບພາບບັນຍາກາດມາໃຫ້ພໍ່ລຸງ FC ໄດ້ເບິ່ງນຳກັນອີກພີ່ນ້ອງເນາະ. ເອົາແຫຼະ ໄປກິນຢູ່ຫ້ອງຢູ່ພຸ້ນແຫຼະພີ່ນ້ອງເນາະ. ກິນຢູ່ນອກ ມັນໜາວພີ່ນ້ອງເນາະ. ເລີ່ມໜາວລະ ເພື່ອຊິຂີ່ລົດກັບເມືອອີກ ມັນຄ່ຳ ມັນໜາວໄດ໋ພີ່ນ້ອງເນາະ ຍາມຄ່ຳ ຕ້ອງແຫຼະ ກິນເຂົ້າຢູ່ຫ້ອງ ແລ້ວກໍອາບນ້ຳອາບໃນ ແລ້ວກໍພາກັນນອນພີ່ນ້ອງເນາະ. ເປັນໃດມື້ນີ້ ໄດ້ວຽກຫຍັງແດ່ລະມື້ນີ້? ເອົາຂົນໄມ້. ຕັດໄມ້ເຮັດລາວຮົ້ວນຳ. ໂດຍ. ເນາະ ແລ້ວກໍທີ່ເຫຼືອກໍເຮັດຟືນ. ໂດຍ. ເອົາເນາະ ດີໃຈນຳພີ່ນ້ອງເນາະ. ເຫຼືອແຕ່ເສົາບາດນີ້ເນາະ. ໂດຍ. ຄິດວ່າຈັ່ງໃດພີ່ນ້ອງເນາະ? 4 ຄູນ 6 ເນາະ ເສົາຫົກຕົ້ນເນາະ ເປັນຊົງກະຕູບລາວຈັ່ງຊີ້ ແລ້ວກໍມີກະເທີບອອກມາຈັ່ງຊີ້ເນາະ ຈັ່ງຊີ້ນະ ຈັ່ງຊີ້ ແລ້ວກໍມີກະເທີບອອກມາຈັ່ງຊີ້ ເປັນລະບຽງນັ່ງຫຼິ້ນ. ໃຕ້ທຸນບ້ານກໍຊິປະມານແມັດ 70 ເນາະ ເພາະວ່າສູງປົກກະຕິຄົນເຮົານີ້ກໍ 165 ນີ້ຄືມາດຕະຖານແລ້ວພີ່ນ້ອງເນາະ. 165 160 ຄືມາດຕະຖານຂອງເອເຊຍທາງເຮົາພີ່ນ້ອງເນາະ. ເພາະວ່າບໍ່ຄ່ອຍສູງຫັ້ນນະ ເດັກສະໄໝນີ້ນີ້ ໂອ້ຍ ສູງພີ່ນ້ອງ ເວລາເບິ່ງກໍຕ້ອງໄດ້ແນມແງນເບິ່ງຊີ້ແຫຼະເນາະ. ບ່າວເຜິ້ງໄດ້ 165 160 ປາຍນີ້ກໍຖືວ່າດີແລ້ວພີ່ນ້ອງເນາະ. ເອົາ ອັນນີ້ມີແຕ່ຊິເອົາໄປເກັບໄວ້ພຸ້ນແຫຼະ ລວມໄວ້ນຳໝູ່ນຳພວກພຸ້ນແຫຼະເນາະ. ໂດຍ. ເວລາທີມງານມາເດີນ້ອງເດີ ກໍນີ້ແຫຼະ ເອົານ້ຳເອົາໃນມາໃຫ້ເພິ່ນສູ່ເພິ່ນກິນເນາະ. ໂດຍ. ເນາະ ຈັກໜ່ອຍກໍຊິມີທັງບ່າວໄລ ແລ້ວກໍທັງລຸງເຮີມເພິ່ນເຂົ້າມາຕື່ມອີກພີ່ນ້ອງເນາະ ຫຼືຈັ່ງໃດ ບໍ່ແມ່ນຄ່ຳ ພາກັນລົງມືກ່ອນແລ້ວບໍ່ພີ່ນ້ອງເນາະ. ຂັດຂ້ອງທາງໂທລະສັບບໍ່ ຫຼືວ່າເພິ່ນໜາວເນາະ. ພໍດີຖ້າພາທາງອັນນ້ອງຈັນກັບນ້ອງຫົວພີ່ນ້ອງເນາະ ເພິ່ນຢາກມາເບິ່ງເຮືອນນ້ອງສອນ ທາງລຸງເຮີມ ແລ້ວກໍທາງບ່າວໄລ ກໍເລີຍພານ້ອງເພິ່ນມາເນາະ ຕິດລົດມານຳວ່າຊັ້ນຊະເນາະ. ແຕ່ທາງບ່າວເຜິ້ງກັບທາງອາຈານລາວລ່ວງໜ້າມາກ່ອນເນາະ. ບໍ່ຈັກຊິໂອ້ລົມຫຍັງກັບນ້ອງເພິ່ນພີ່ນ້ອງເນາະ ທາງບ່າວເຜິ້ງກັບອາຈານລາວກໍໄດ້ເນາະ. ແຕ່ລົມວຽກລົມງານນີ້ກໍຍັງບໍ່ຮູ້ຄວາມເວົ້າພີ່ນ້ອງເນາະ ໄປລົມກັບນ້ອງກັບນຸ່ງເພິ່ນແຮ່ງແລ້ວຄັກພີ່ນ້ອງເນາະ. ເອົາ ມີແຕ່ເອົານີ້ໄປເກັບໄວ້ແລ້ວເນາະ ບາດນີ້ເນາະ ໄປ. ໂດຍ. ເອົາໄປເກັບ ຂອບໃຈ ເອົາໄປເກັບໄວ້ນຳໝູ່ນຳພວກເພິ່ນພຸ້ນແຫຼະເນາະ. ໜັກຢູ່ບໍ່ປະຕູ ມາຫຼານຊິຍໍໃຫ້. ໂອ້ ໃສ່ເສື້ອອັນທາງບ່າວຈັນນຳເບິດສອງເລີຍພີ່ນ້ອງເນາະ ແຕ່ພໍ່ຕູ້ເພິ່ນໜາວ ພໍ່ຕູ້ເພິ່ນເລີຍໃສ່ໄວ້ທາງໃນ. ເອົາເນາະ ກິນເຂົ້າແລງກັບຫຍັງນ້ອງຕົ້ນກ້າມື້ນີ້? ກິນກັບໄຂ່ໄກ່. ກິນກັບໄຂ່ໄກ່ ແລະກະຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ໂດຍ. ໂອ້ ເນາະ ຜັດໜໍ່ໄມ້ໃສ່ໄຂ່ນີ້ກໍແຊບໄດ໋. ຖົ່ວເດ້ຊະນີ້. ຖົ່ວໄຮ່ ຖົ່ວໄຮ່ເນາະ. ໂດຍ. ອໍ ໂຕໄປຕູ້ເພິ່ນນັ້ນ ຊ່ອຍເຂົ້າພີ່ນ້ອງເນາະ. ໂດຍ. ຄັກໆໆເນາະ. ເຮືອນນ້ອຍໆຊີ້ພີ່ນ້ອງ ກະຕ໊ອບເຮືອນຄົວນ້ອຍໆຊີ້ແຫຼະ ບັນຍາກາດດີອົບອຸ່ນຂະໜາດເລີຍເນາະ. ອາຈານ ຖ້າອາຈານນີ້ ຖ້າອາຈານວ່າແນວໃດ ສາມາດຊີ້ແນະຊີ້ນຳໃຫ້ທັງນ້ອງທັງນຸ່ງເບິ່ງຢູ່ຫັ້ນເນາະ. ທາງອາຈານຄິດວ່າແນວໃດ? ເລື່ອງເຮືອນບໍ? ໂດຍ. ສົມມຸດວ່າຢູ່ກັນສາມຄົນກໍຄືບໍ່ເອົາໃຫຍ່ກໍໄດ້ ຄືທີ່ຮູ້ ອາດຈະ 6 ຄູນ 4 4 ຄູນ 6 ບໍ່ ຫຼືວ່າ ສ່ຳເຮືອນນ້ອງເອັດກໍງາມ ກໍໂອເຄຢູ່. ເຮືອນນ້ອງເອັດເນາະ ສະໄຕນັ້ນພີ່ນ້ອງເນາະ. ມັນເອົາເມຍໄດ້ລູກອັນນັ້ນ ເຮືອນນ້ອງເອັດນະ 5 ຄູນ 6 5 ຄູນ 6 ບໍ່ນະ ບໍ່ແມ່ນ 6 ຄູນ 4 ໜ້າຈະ 4 ຄູນ 6 ເນາະ. ແມ່ນໆໆ 5 ຄູນ 6 ຫຼື 4 ຄູນ 6 ອາຈານ? ເພາະວ່າ ສີ່ນີ້ ໂດຍ ເພາະວ່າມັນຊິບວກກັບແຊັກນີ້ກໍຊິແມ່ນແຫຼະ 4 ຄູນ 6 ແຫຼະ ປະມານນີ້ແຫຼະ. 4 ຄູນ 6 ເນາະ. ຕ້ອງຖາມບ່າວຊຽງເພິ່ນ. ໂດຍ. ທາງບ່າວຊຽງເພິ່ນເດ້. ຊິເອົາຂະໜາດສ່ຳນັ້ນ ແຕ່ວ່າເອົາເປັນຊົງເລົ້າເນາະ. ຊົງຈັ່ວບໍ່? ຊົງຈັ່ວ ຊົງຈັ່ວແບບນີ້ບໍ່? ໂດຍ ແລ້ວກໍມີກະເທີບອອກຄືຊັ້ນແຫຼະເນາະ. ມາ ມາ ພີ່ນ້ອງຕົ້ນກ້າມານັ່ງຟັງພີ້ ເນາະ ຟັງແລ້ວກະອອກຄວາມຄິດເຫັນນຳກັນຫັ້ນແຫຼະເນາະ ໂດຍແນວໃດ. ຖາມທີມງານເບິ່ງ. ໂດຍ ກໍຊິຖາມທີມງານນຳກັນຕື່ມອີກ ປຶກສາເນາະ ເບິ່ງ. ໂດຍ. ເຈົ້າຊິສັ່ງເສົາຕອນໃດຊະ? ຈັ່ງວ່ານີ້ແຫຼະນີ້ ເຮົາຊິເອົາຂະໜາດສູງສ່ຳໃດ ແລ້ວເຮົາຊິສັ່ງຫຍັງແດ່ຫັ້ນນະ. ຕາມທີ່ບ່າວເຜິ້ງຄິດໄດ້ນີ້ເນາະ ໜ້າຈະມີບ່າເສົາເນາະ ບ່າເສົາແບບນັ້ນບໍ່? ເຮົາຕ້ອງໃຊ້ບ່າເສົາເດ້ເນາະ. ເສົາໜ້າ 15 ພໍດີບໍ່ເຈົ້າວ່າ ຫຼື 18? ເຈົ້າຊິເອົາໃຫຍ່ຂະໜາດນັ້ນເລີຍບໍ່? 15 ເນາະ ພໍດີເນາະ. ໜ້າ 15 ກໍໄດ້. ໜ້າ 15 ຍາວ 4 ແມັດບໍ່? 4 ແມັດປາຍ 4 ແມັດ 50. 4 ແມັດ 50 ເພື່ອບ່າເສົາຂຶ້ນອີກເດ້. ຊິເອົາຄວາມສູງປະມານຈັກແມັດ 7 ຄວາມສູງຈາກພື້ນຕາລ່າງຂຶ້ນໄປຫາ 4 ແມັດ 5 ກໍໄດ້. 4 ແມັດ 5 ເນາະ. ຫົກຕົ້ນ. ຄະແນນວ່າເຈົ້າຊິເອົາບາກບໍ່ ຫຼືວ່າຈັ່ງໃດ ຫຼືວ່າຊິເອົາບາກຄືເຮືອນພໍ່ຕູ້ 7 ປີບໍ່ ຫຼືຄືເຮືອນນ້ອງອັນມາຍບໍ່ ຫຼືວ່າແບບໃດ? ທາງຄູ່ຫັ້ນບໍ່? ບໍ່ ເວົ້າອັນນ່າມັນຫັ້ນແໝ ຕີນເສົາມັນຫັ້ນແໝ ເຈົ້າຊິເອົາບາກບໍ່ ຫຼືແນວໃດ ຫຼືຊິເອົາເສົາບາກບໍ່? ເສົາບາກບໍ່ ຫຼືແນວໃດ? ລອງເບິ່ງກ່ອນ. ເອົາອັນ ເອົາເສົາຕັ້ງກໍໄດ້ບໍ່? ເສົາພຽງບໍ່? ມັນຊິດີກວ່າບໍ່ເຈົ້າວ່າ? ມັນກໍບໍ່ຄ່ອຍລົມປານໃດ. ແບບນັ້ນນະແໜ້ນດີເດ້ ແບບເຮືອນນ້ອງມາຍ. ອໍ ເອົາແບບບາກເນາະ. ແບບບາກເອົາ ແລ້ວກໍເອົາມາປະກົບກັນເລີຍ. ອໍ ນະ ເສົາບາກແລ້ວກໍປະກົບຈັ່ງຊີ້ເລີຍເນາະ. ແມ່ນ. ໂອເຄ ເອົາ ທາງອາຈານວ່າແນວນັ້ນກໍຊິໄດ້ບາກຄືວ່າແຫຼະເນາະ. ເອົ້າ ເສົາບາກ ແຕ່ລະຫຼັງຄາມັນກໍແໜ້ນດີເດ້. ຄະແນນວ່າ ໂດຍໆ ເສົາບາກເອົາປະກົບກັນ ແລ້ວກໍເອົານັອດ ເອົານັອດຈັບເລີຍເນາະ. ແມ່ນ. ໂອເຄເນາະ ເອົາເສົາບາກ ຕີນເສົານີ້ກໍຊິໄດ້ສັ່ງທຳແບບພິເສດອີກເດ້ເນາະ. ເສົາບາກ ມັນກໍບໍ່ໄດ້ຍາກດອກ ມີແຕ່ກໍໃຫ້ເຂົາເຈົ້າປາດໃຫ້ ແລ້ວກໍອັນນັ້ນເລີຍ. ມາ ເຈົ້າຊິເອົາສູງສ່ຳໃດລະ? ເສົາຕີນມັນມີຂະໜາດ 60 60 70 30 30 ມີບໍ່? ກະແນມວ່າເອົາຕັ້ງນີ້ກໍ ໂດຍ ບໍ່ຕ້ອງເອົາສູງປານໃດກໍໄດ້ ເອົາປະມານ 30 ບໍ່? 60 60 ບໍ່? ແລ້ວໃຫ້ມັນວິດຫົວເດ້. ໂດຍ ເນາະ. ທາງພີ່ເພິ່ນກໍເນັ້ນວ່າບໍ່ຢາກສູງປານໃດກໍໄດ້ນະ ເພາະວ່າ ຜູ້ເຖົ້າ ຜູ້ເຖົ້າເພິ່ນຊິຂຶ້ນຍາກ. ເອົາ ກໍບໍ່ສູງຊະ ປະມານແມັດ 70 ນະ ມັນກໍຊິພໍດີວິດຫົວ. ຖ້າວ່າເຮົາຊິເອົາຕ່ຳເລີຍ ເຮົາຢ້ານຕາລ່າງເຮືອນນີ້ມັນຊິໃຊ້ຫຍັງ ໃຊ້ປະໂຫຍດໄດ້ບໍ່ຫຼາຍເນາະ. ອັນນີ້ຍັງໄຄໄດ້ແບບວ່າສູງວິດຫົວພໍດີຍ່າງວິດ ແລ້ວກະໃຊ້ເກັບນັ້ນເກັບນີ້ກໍໄດ້ວ່າຊັ້ນຊະເນາະ. ແມ່ນ ສົມມຸດວ່າເຮົາເອົາວິດຫົວເຮົາ ມັນກະ ໂອ້ ໄວ້ເກັບນັ້ນເກັບນີ້ ເຮົາແບບວ່າເວລາຍາມຮ້ອນ ເຮົາກໍສາມາດເຂົ້າໄປ ໂດຍ ນັ່ງນອນຫຼິ້ນໄດ້ ມັນກໍບໍ່ຮ້ອນເນາະ. ແມ່ນ ອັນນີ້ມາເອົາຕ່ຳເກີນໄປກໍຄືຮູ້ຫັ້ນແຫຼະ ມັນຊິໄດ້ກົ້ມໄປລຳບາກແດ່ ກົ້ມໄປລຳບາກ. ໂດຍເນາະ ຄືເອົາຂະໜາດສ່ຳເຮືອນນັ້ນແຫຼະ ຊຸມເຮືອນນ້ອງເອັດນ້ອງຫຍັງຫັ້ນແຫຼະ ກໍຖາມກັນເບິ່ງວ່າ ໂດຍ ໝູ່ແຕ່ລະຄົນວ່າຊິເອົາແບບໃດຫັ້ນນະ. ໂດຍ ກໍຕ້ອງເຂົ້າມາຊ່ອຍກັນຢູ່ແລ້ວ. ໂດຍ ເອົາລອງເບິ່ງພີ່ນ້ອງເນາະ. ເອົາ ກໍມີແຕ່ຝາກທາງເຂດນ້ອງຕົ້ນກ້ານຳຫຼາຍໆ ພີ່ນ້ອງເນາະ. ໂດຍ ຝາກແດ່ເດີພີ່ນ້ອງເອີຍ. ໂດຍເນາະ ກໍຖືວ່າເປີດສົມທົບເລີຍກໍແລ້ວກັນພີ່ນ້ອງເນາະ. ທາງບ່າວເຜິ້ງມີງົບຢູ່ຕອນນີ້ 10 ລ້ານກີບກັບອີກ 3 ແສນພີ່ນ້ອງເນາະ. 10 ລ້ານ 3 ແສນກີບພີ່ນ້ອງເນາະ. ໜ້າຊິພໍຢູ່ ແຕ່ວ່າຕີນເສົາກັບເສົານີ້ເນາະ. ພໍ ພໍເນາະ. ເສົາເຈົ້າຊິເອົາຈັກຕົ້ນ? ຫົກນີ້ແຫຼະ ປະມານຫົກຕົ້ນເນາະ. ໂດຍ ຫົກ ແລ້ວກໍບ່າເສົາຕໍໝໍ້ອີກຫົກ. ເອົາຈັກ 40 ເຊັນໄດ້ບໍ່ອາຈານເນາະ? ເພື່ອວ່າ ສົມມຸດວ່າເຮົາຕ້ອງສາມເສົາກ່ອນ ຖ້າເສົາມີ 4 ແມັດນີ້ ເຮົາກໍຕ້ອງເພີ່ມບ່າເສົາຂຶ້ນສູງປະມານ 60 ຖ້າເກີດວ່າເສົາມີ 4 ແມັດ 50 ເຮົາກໍຕ້ອງລົດຄວາມຍາວຂອງບ່າເສົາລົງເນາະ. ເພາະວ່າຖ້າເຈົ້າບໍ່ຝັງດິນກໍບໍ່ຕ້ອງເອົາສູງ ເອົາ ໂດຍ ຕາມຕີນມັນ ແບບຖ້າຕັ້ງຫັ້ນນະ ຕັ້ງກັບພື້ນເລີຍນີ້ເນາະ ຕັ້ງກັບພື້ນ ຕັ້ງກັບພື້ນກໍ ມັນກໍບາດແລກກໍເທຄືເກົ່າ ບາດແລກເທພື້ນຄືເກົ່າ ບາດແລກ ໂດຍ ຈັ່ງວ່ານີ້ແຫຼະ ຈັກຊິມີງົບໄດ້ເທພື້ນຫຼືບໍ່ ຫຼືແນວໃດພີ່ນ້ອງເນາະ. ບໍ່ເທມັນບໍ່ຢາກແໜ້ນເດ້ ອັນນີ້ ກໍຊັ້ນກໍມີແຕ່ຊິໄດ້ເອົາ 50 ຫຼື 60 ເນາະ ແລ້ວກໍຝັງລົງພໍດີວິດໄດ້ບ່າລຸ່ມມັນເນາະ. ໂອ້ ກໍຊິຫຼາຍຢ່າງຢູ່ໄດ໋ພີ່ນ້ອງເອີຍເນາະ. ໂດຍ ຄືສົມມຸດວ່າເຮົາຝັງດິນນີ້ກໍຕ້ອງໄດ້ສັ່ງແຮ່ຊາຍ ໂດຍ ເນາະ ປູນອີກ ໂດຍ ເຮົາຝັງແລ້ວກໍເອົາດິນກົບອອກກໍບໍ່ໄດ້ ກໍໄດ້ ແຕ່ວ່າມັນກໍຊິບໍ່ແໜ້ນ ມັນກໍຊິບໍ່ຄັກເນາະ ມັນກໍຊິບໍ່ຄັກອີກ ແມ່ນ ຫີນຊາຍອີກ ກໍຊື້ຕ້ອງຫີນເຄິ່ງຊາຍເຄິ່ງອີກ. ໂອ້ ເນາະ ກໍໄປຊື້ຢູ່ຮ້ານເພິ່ນແກ່ມາກໍໜ້າຊິໄດ້ຢູ່ ເປັນກະສອບເນາະ ເນາະ ເປັນກະສອບເນາະ. ໂດຍ ເອົາຈັກຊາຍສອງ ຫີນສອງ ເພາະວ່າຕົ້ນເສົາລາວບໍ່ໄດ້ຫຼາຍປານໃດເດ້ ເຈົ້າວ່າ ໂດຍ ເຈົ້າຫົກຕົ້ນ ມັນກະ ຫົກຕົ້ນກະຫີນສອງຊາຍສອງກໍໄດ້ເນາະ ແລ້ວກະປູນໜຶ່ງກະສອບເນາະ ມັນໜ້າຊິໂອເຄຢູ່ພີ່ນ້ອງເນາະ. ພີ່ນ້ອງເນາະ ເປີດສົມທົບເລີຍກໍແລ້ວກັນໃນບ້ານນ້ອງຕົ້ນກ້າເພິ່ນເນາະ. ຈັ່ງໃດກໍໄດ້ສ່ຳໃດກໍເນາະ ສ່ຳນັ້ນລະ ກໍຄ່ອຍເປັນຄ່ອຍໄປ ກໍຢາກໃຫ້ ລາວໄດ້ເຮືອນຫຼັງງາມໆຢູ່ນີ້ແຫຼະ ໂດຍ ເນາະ ແຕ່ກໍງົບປະມານເທົ່ານີ້ແຫຼະເນາະອາຈານເນາະ ຄືຊິຮູ້ຫັ້ນແຫຼະ ເບິ່ງແດ່ເຮືອນລາວເນາະ. ໂດຍ ໂອ້ຍເນາະ ຍາມໜາວກໍນອນໜາວ ຍາມຝົນນີ້ກໍ ນອນປຽກແລ້ວ ນອນປຽກແລ້ວ ຢູ່ບໍ່ໄດ້ດອກຍາມຝົນນີ້ ເພາະວ່າເພິ່ນນັກເຮັດເດ້ນີ້ກໍໄດ້. ເມື່ອກ່ອນເຮືອນເກົ່າເພິ່ນຊິຢູ່ໝ່ອງນີ້ ຈື່ໄດ້ຢູ່ ໂດຍເນາະ ຂ້ອຍເຂົ້າມາຂ້ອຍຈົນຫຼົງແຫຼະ ອ້າວ ແປນເຕີດເລີຍ ແຕ່ວ່າ ແບບມັນແປນບັດເດ້ ໂດຍ ເນາະ ຕອນນັ້ນເຂົ້າມາຍັງແບບມີຕົ້ນກ້ວຍ ແລ້ວກໍ ໂດຍ ມີແບບ ມີເຮືອນຢູ່ສອງຫຼັງບໍ່ວ່າ ໂດຍ ເບິ່ງທີ່ວ່າ ແມ່ນ ຕິດກັນແມ່ນບໍ່? ແມ່ນ ມີເຮືອນໜຶ່ງກັບອີກ ຕໍ່ກະເທີບໄປໜ້ອຍໆໜຶ່ງ ຕໍ່ກະເທີບໝໍຫັ້ນນະ ໂດຍ ຕອນນັ້ນເຂົ້າມາ ໂອ້ ກັບເບົາຕຽງບໍ່ຕອນນັ້ນ ແລ້ວກະກ່ອນໜ້ານັ້ນນະ ທີ່ວ່າຂ້ອຍຍັງບໍ່ໄດ້ຂາຍລົດ ຂ້ອຍກໍເຂົ້າມາຢູ່ ຂ້ອຍກໍເຂົ້າມາຢູ່ ໂດຍ ເຂົ້າມາກັບຊຸມເບົາໄລ ເບົານ້ອຍຊຽງລາຍນະ ຕອນນັ້ນ ໂດຍ ໂອ້ ດົນແລ້ວ ຫຼາຍເດືອນແລ້ວ ແຕ່ເຫິງຢູ່ເນາະ ແມ່ນ ແຕ່ເຫິງແລ້ວ ເຂົ້າມາບັດນີ້ມີການປ່ຽນແປງແລ້ວ ມັນ ກໍແປກຫູແປກຕາຢູ່ບໍ່ອາຈານ ເນາະ ແມ່ນ ແຮ່ງດີເພິ່ນປັບດິນນີ້ແຮ່ງຄືກວ້າງຂວາງຂຶ້ນເດ້ ຄືຈັ່ງວ່າສະຫວ່າງ ແບບວ່າໜ້າຢູ່ ເອົາ ປຸກເຮືອນນີ້ ເອົາ ເຈົ້າຊິປຸກໝ່ອງນີ້ແມ່ນບໍ່? ນີ້ເນາະ ປຸກເຮືອນຕາມໃຈຜູ້ຢູ່ ຜູກອູ້ຕາມໃຈຜູ້ນອນ ຄືເພິ່ນວ່າແຫຼະ ຄືພໍ່ຕູ້ລາວເວົ້າແລ້ວ ລາວວ່າຊິຕັ້ງໝ່ອງລົດເຈົ້າ ແລ້ວກໍຫຍັບມາພີ້ ແມ່ນບໍ່ຕູ້? ໂດຍ ໝ່ອງລົດບ່າວເຜິ້ງ ຫັ້ນບໍ່? ໂດຍ ວ່າงั้ນ ຊິເອົາໜ້າບ້ານໄປທາງນີ້ເນາະ ໜ້າບ້ານມາທາງນີ້ ໂດຍ ເອົາຕາມຄວາມຄິດເພິ່ນນັ້ນແຫຼະພີ່ນ້ອງເນາະ ເພິ່ນວ່າໄດ້ກັນນັ້ນ ເພາະວ່າຫຼັກແດນ ເຂດແດນຢູ່ນີ້ ກໍໂອເຄຢູ່ເດ້ລະພີ່ນ້ອງເນາະ ເຮົາຊິປິ່ນຕາເວັນອອກໜ້ອຍ ເອົາປິ່ນໜ້າມາພີ້ແຫຼະ ອໍ ແມ່ນ ແມ່ນລະວ່າຕູ້ ໂດຍ ປິ່ນໜ້າຂຶ້ນພີ້ ແມ່ນແລ້ວ ປິ່ນໜ້າຂຶ້ນທາງຕາເວັນອອກ ຖ້າປິ່ນໄປທາງນັ້ນກໍເປັນທີ່ເຂົາເຈົ້າ ແມ່ນ ເນາະ ເນາະ ກໍເປັນທີ່ດິນເຂົາເຈົ້າລະ ຝັ່ງນັ້ນ ໂດຍ ແມ່ນໆ ທີ່ດິນ ບໍ່ໄດ້ແມ່ນຂອງຊຸມເຈົ້າລະວະ ໂດຍ ບໍ່ແມ່ນ ກໍຖືກແຫຼະ ປິ່ນມາທາງນີ້ແຫຼະ ປິ່ນມາທາງນີ້ ປິ່ນມາທາງນີ້ເນາະ ຖ້າວ່າເຮົາຢາກປິ່ນພຸ້ນ ເຮົາຕ້ອງຕັ້ງຢູ່ແຈນີ້ເນາະ ນີ້ເຮືອນຊິເຮັດແບບນີ້ລະວະ ໂດຍ ແລ້ວກໍຕໍ່ກະເທີບມານີ້ ແບບນີ້ແຫຼະ ແບບເກົ່າເດ້ ແບບນີ້ເພິ່ນວ່າເນາະ ແລ້ວເຈົ້າກໍກໍ່ກະເທີບລົງຝັ່ງນັ້ນກໍໄດ້ ໂດຍ ແບບໄວ້ດັງຟືນດັງໄຟນະ ແມ່ນລະວະ ເນາະ ເອົາ ກໍເລີ່ມເຂົ້າທີ່ເຂົ້າທາງອີກໜ້ອຍໜຶ່ງພີ່ນ້ອງເນາະ ຕາມນັ້ນເນາະອາຈານເນາະ ໂດຍ ມື້ໃດຊິສ້າງເສົາ ຊິເອົາໜ້າຫຍັງເກາະ ໜ້າ 16 ໜ້າ 16 ມີໜ້າ 16 ກໍດີຄືກັນເນາະ ໜ້າຊິໃຫຍ່ກວ່າໜ້າ 15 ຈັກໜ້ອຍໜຶ່ງ ເອົ້າ ກໍມີໜ້າ ເອົາໜ້າ 16 ໜ້າ 16 ໜ້າ 17 ໂດຍ ໜ້າ 18 ເອົາໜ້າ 16 ນີ້ພໍດີ ໜ້າ 15 ກໍສ່ຳເຮືອນພໍ່ຕູ້ 7 ປີເດ້ ໂດຍ ເພື່ອເພິ່ນບາກ ເພື່ອເພິ່ນບາກນີ້ກໍຢ້ານມັນຈ່ອຍເນາະ ເອົາໜ້າ 16 ໂລດ ໜ້າ 16 ໂດຍເນາະ ທາງບ່າວເຜິ້ງຊິສັ່ງໜ້າ 16 26 ຖາມເພິ່ນກ່ອນແຫຼະວ່າໜ້າ 16 ມີບໍ່ ຄັນວ່າມັນບໍ່ມີ 16 ກໍຕ້ອງພຸ້ນແຫຼະ ດືບຂຶ້ນ 18 ພຸ້ນແຫຼະ ອໍ ໂຕ ໃຫຍ່ໂພດ ໃຫຍ່ໂພດ ໜ້າຊິມີມັ້ງ 16 17 ນີ້ມີແຫຼະ ໂດຍເນາະ ກໍລຸ້ນເບິ່ງອີກພີ່ນ້ອງເນາະ 16 17 ນີ້ປະມານນີ້ 16 ກັບ 17 ນີ້ພໍດີເນາະ ໜ້າເສົາເຮົານີ້ 15 ກໍໄດ້ຢູ່ 15 ກໍໄດ້ ມັນກໍໃຫຍ່ຢູ່ ເນາະ ຫຼັງເຮືອນກໍບໍ່ໄດ້ກວ້າງປານໃດເນາະ ແມ່ນໆ 5 ຄູນ 6 ບໍ່? ຮືອນ 4 ຄູນ 6 ເນາະ ເອົາ 4 ຄູນ 6 ເນາະ. 4 ຄູນ 6. ໂດຍ. 4 ຄູນ 6 ກໍໂອເຄ. ໂດຍ. ແລ້ວກໍຈຶກ ເບິ່ງ ຈຶກອອກ 4 ຄູນ 6 ກະເທີບອອກ. ກວ້າງນີ້ປະມານ 4 ເນາະ. ໂດຍ. ຍາວນີ້ປະມານ 6. ໂດຍ. ໂອ້ ໂອເຄ. ໂອເຄໄດ໋ 4 ຄູນ 6 ນີ້ເນາະ. ແມ່ນໆ ໜ້າຊິຍືດຍາວກວ່າບ້ານນ້ອງເອັດໜ້ອຍໜຶ່ງ ເວົ້າແລ້ວກໍໄດ້ ເພາະວ່ານ້ອງເພິ່ນ ມັນມີແຊັກບັນໄດເດ້. ອັນນີ້ເຮົາຊິລົດແຊັກບັນໄດອອກ ແລະ ເອົາເປັນອັນບ່ອນນັ່ງຊານຂ້າງນອກ ເພື່ອວ່າທາງພໍ່ຕູ້ແມ່ຕູ້ເພິ່ນຢາກປູເສື່ອນອນຂ້າງນອກ ກາງມຸ້ງກໍໄດ້ເນາະ. ເພາະວ່າຊິເຮັດຫ້ອງດຽວ ກັ້ນຫ້ອງດຽວດອກເນາະ. ທາງພີ່ເພິ່ນຈຸດປະສົງວ່າກັ້ນຫ້ອງດຽວຕອນນີ້ພີ່ນ້ອງເນາະ ເພາະວ່າງົບປະມານທາງເພິ່ນກໍມີແຕ່ 10 ລ້ານຢູ່ເນາະ ເພິ່ນກໍໃຫ້ເປີດສົມທົບເນາະ. ນີ້ແຫຼະ ກໍມີແຕ່ຝາກນຳອາຈານນຳຕື່ມອີກແຫຼະເນາະ. ເອົາ ຈັ່ງໃດກໍ ຝາກນຳຜູ້ໃຫຍ່ໃຈດີທຸກຄົນຫັ້ນແຫຼະເນາະ. ໂດຍ ແບບວ່າ ໂດຍ ນ້ອງເພິ່ນກໍຄືທີ່ຮູ້ຫັ້ນແຫຼະເນາະ ຢູ່ກັນຢູ່ສາມຄົນ ຜູ້ເຖົ້າພ້ອມ ກໍບາບເພິ່ນຢູ່ເດ້. ໂດຍ. ເອົ້າ ມີແຕ່ໂທໄປຖາມເພິ່ນວ່າຕົ້ນໜຶ່ງເທົ່າໃດເສົາ. ໂດຍ ມື້ແລງ ມື້ແລງກໍໂທເລີຍເນາະ ຕອນກິນເຂົ້າກໍໄດ້ເນາະ. ກໍໄດ້ ຊິເປັນຫຍັງ ມີເບີເພິ່ນຢູ່ລະຫວາ? ໜ້າຊິໂທເອົານຳບ່າວບຸນສາລະວັນເພິ່ນ. ຂອງຂ້ອຍກໍມີເບີລາວ ກໍອັນດຽວກັນຫັ້ນແຫຼະ. ອໍ ໂດຍ ໂດຍ. ຂ້ອຍກໍເຄີຍສັ່ງຄືກັນ. ໂດຍ. ລາວສັ່ງໄມ້ສັ່ງຫຍັງ ຕອນສ້າງເຮືອນພໍ່ຕູ້ກໍຂ້ອຍລະສັ່ງມາໃຫ້ລາວ. ໂດຍ. ຕູ້ 7 ປີ. ແລ້ວກໍເຮືອນໃຜອີກຕອນນັ້ນ ເຮືອນນ້ອງຫວາຍ ຂ້ອຍກໍສັ່ງຄືກັນ. ເຮືອນນ້ອງຫວາຍເສົາຫັ້ນ ທີ່ສັ່ງມາໃຫ້ລາວ. ໂດຍ. ອັນນັ້ນເກົ້າຕົ້ນ ອັນນັ້ນ. ຕອນນີ້ເຮືອນເພິ່ນກໍຍັງ ກໍຄືທີ່ຮູ້ຫັ້ນແຫຼະ ກໍໄດ້ແຕ່ເສົາກັບ ນ້ອງບາຍ ຕີນມັນ ນ້ອງບາຍຫັ້ນບໍ່? ແມ່ນ ນ້ອງບາຍນັ້ນແຫຼະ. ອໍ ບ້ານສະມູນພຸ້ນເນາະ. ແມ່ນ ຢູ່ບ້ານສະມູນ. ໂດຍ. ອັນນັ້ນໜ້າເທົ່າໃດວະ ຂ້ອຍສັ່ງ ໜ້າ 15 ນະມັ້ງ ເສົາ 4 ແມັດ ປະມານນີ້. ເນາະ. ເສົາລະ 500,000 ປາຍພຸ້ນເດ້ ເສົານະ. ເສົາລະ 500,000 ຫົກຫ້າກໍ 30. ອໍ ໄດ້ຢູ່ ໄດ້ເນາະ 590,000 ບໍ່ ຊຽງສັ່ງໜ້າຊິມານະ. 590,000 ຜູ້ໃດ ຕ້ອງທາງນ້ອງສອນເພິ່ນວ່າດອກເນາະ. ເສົາໜ້າ 15 ບ້ານ. ໂອ້ ຍັງຫຼາຍຢ່າງເນາະ ເຮືອນນ້ອງຕ້ອງການເນາະ. ໂດຍ. ບໍ່ແມ່ນວ່າຍັງຫຼາຍຢ່າງນະ ຕັ້ງແຕ່ເລີ່ມເລີຍແຫຼະ. ຕັ້ງແຕ່ເລີ່ມ. ເອົາ ເສົານີ້ອັນໄດ້ແລ້ວ. ໂດຍ ເສົາກັບບ່າເສົານີ້ໄດ້ຢູ່ແລ້ວ. ໂດຍ. ກັບຕີນມັນນີ້ໄດ້ຢູ່ແລ້ວ. ໂດຍ ເນາະ ໄມ້ຕອກຂອກຕາມອີກ. ໂອ້ ໄມ້ ໂອ້ ເຄື່ອງມັນອີກເດ້ບາດ. ໂດຍ. ເຄື່ອງມັນນີ້ກໍຕ້ອງໃຫ້ຊ່າງເພິ່ນຄຳນວນໃຫ້ເບິ່ງ ໂດຍ ວ່າຊິເບິດເທົ່າໃດ. ໂດຍ. ວ່າເບິດຈັກໂຕ. ໂອ້ ຍັງຫຼາຍຢູ່ ໄມ້ ອຸປະກອນເຮັດນີ້ແຫຼະ ໄມ້. ໂດຍ. ແລ້ວກໍມີສັງກະສີເນາະ ສັງກະສີ ໂດຍ ນີ້ກໍຍັງຢູ່ແລ້ວເນາະ. ແນ່ນອນແຫຼະອາຈານເນາະ. ແນ່ນອນຢູ່ແລ້ວເນາະ ຍັງບໍ່ມາ. ຕະປອກຕະປູອີກ ບານປະຕອກ ບານປະຕູ ບານວົງກົບ ໃບວົງກົບ ແລ້ວກໍລູກຕອກລູກຕິ່ງ. ລູກຕອກລູກຕິ່ງ. ຄ່າຊ່າງ ໜັກໆ ຫຼັກໆ ນີ້ຄືຄ່າຊ່າງ ພີ່ນ້ອງເນາະ. ໂອ້ຍ ເນາະ. ຈັກເພິ່ນຊິຄິດເທົ່າໃດ. ແຕ່ເກົ່າເດ້ອາຈານ ບ້ານນ້ອງເອັດນີ້ຫຼັງເທົ່າໃດກໍ 20 ບໍ່ 20 ຕອນນັ້ນຫວ່າງ 20 ນີ້ແຫຼະ. ບ້ານນ້ອງມານ້ອງຄາຍກີ້ນີ້ເທົ່າໃດ 25 ບໍ່ ຫຼື 22? 22 ລະຫວາ. ໂອ້ 22 ພີ່ນ້ອງ. ຕອນນັ້ນ ຕອນເຮືອນພໍ່ຕູ້ນະ 21. ໂດຍ. ປະມານນັ້ນ 21. ມາບ້ານ ອັນນີ້ຈັກແຫຼະ ເພາະວ່າຂະໜາດເດ້ ມັນກໍຢູ່ນຳຂະໜາດຄືກັນ. ໂດຍ ວ່າຂະໜາດເຮົາບໍ່ໄດ້ໃຫຍ່ປານໃດກໍບໍ່ໜ້າ ຂະໜາດບ້ານຂອງພໍ່ຕູ້ນີ້ເທົ່າໃດເກາະ 5 ຄູນ 6 ບໍ່? ໂອ້ 7 ໃດ໋. ໂອ້ 7 ຄູນ 9 ບໍ່? ບໍ່ຮອດເນາະ. ຕອນນັ້ນບໍ່ ໜ້າຊິ 5 ຄູນ 7 ບໍ່ ຫຼືວ່າ 6 ຄູນ 7 ແລ້ວຂ້ອຍກໍບໍ່ຈື່. ປະມານນັ້ນ. ໂດຍ ແຕ່ສຳລັບບ້ານນ້ອງເອັດນີ້ເທົ່າໃດອາຈານ? ບ້ານໂມເດີນໃໝ່ ຕອນນັ້ນບໍ່? ໂດຍ. ຕອນນັ້ນຄ່າສ້າງເທົ່າໃດ? ປະມານ 17 ລ້ານບໍ່? ຊ່າງພົງເນາະ. ແມ່ນໆໆ 17 ນີ້ແຫຼະ. ເພາະວ່າສ້າງສອງຫຼັງຂຶ້ນກັນເນາະ. ປະມານນັ້ນແຫຼະ ວ່າເພິ່ນປະມານ 17 ນີ້ແຫຼະ. ໂດຍ ໂມເດີນໃໝ່ເນາະ ບ້ານນ້ອງເອັດນີ້ກໍຖືວ່າງາມພີ່ນ້ອງເນາະ ຖືກໃຈຢູ່ ແຕ່ກໍສອງຫ້ອງນອນພຸ້ນໃດ໋ພີ່ນ້ອງເນາະ. ເຮົາຢາກເຮັດຫ້ອງດຽວກໍໄດ້. ອັນນີ້ໜ້າຊິເຮັດຫ້ອງດຽວເນາະ ເຮັດຫ້ອງດຽວ ຝາຂ້າງແອ້ມເອົາກໍໄດ້. ໂອເຄ ອາຈານເນາະ ມື້ແລງຈັ່ງວ່າກັນຕື່ມອີກ ຄ່າວໆກໍປະມານນີ້ພີ່ນ້ອງເນາະ. ເອົາ ຈັ່ງໃດກໍຝາກທາງເຂດນ້ອງຕົ້ນກ້ານຳເດີພີ່ນ້ອງເນາະ. ເອົາ ກໍມີແຕ່ວ່າທາງຜູ້ໃຫຍ່ໃຈດີທ່ານໃດເນາະ ຢາກຊົດຢາກຊ່ວຍເຂົ້າມາໃນເລື່ອງສົມທົບບ້ານຊ່ອງເຮືອນຊານຂອງນ້ອງຕົ້ນກ້າ ກໍຕິດຕໍ່ທາງທີມງານເຮົາເຂົ້າມາໄດ້ພີ່ນ້ອງເນາະ ບໍ່ວ່າຊ່ອງທາງໃດ ທາງເຮົາກໍຍິນດີເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ເຮົາກໍລຸ້ນເບິ່ງໄປນຳກັນພີ່ນ້ອງເນາະ ສຸດແລ້ວແຕ່ວ່າບຸນວາດສະໜາຂອງນ້ອງເພິ່ນພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ກໍຂໍຊິຈົບຄລິບຈົບພາບໄປເລີຍກໍແລ້ວກັນຊັ້ນເນາະ. ນັ້ນກໍຄ່ອຍຄ່ຳແລງລົງພີ່ນ້ອງເນາະ. ເອົາ ສຳລັບຄລິບນີ້ທາງບ່າວເຜິ້ງເຄີຍຫຼ້າກໍຊິຂໍຕົວລ່ຳລາກ່ອນເນາະ. ມື້ນີ້ກໍຂອບບຸນຂອບຄຸນທາງອາຈານເພິ່ນຫຼາຍໆ ພີ່ນ້ອງເນາະ. ໂອ້ຍ ບໍ່ເປັນຫຍັງ ຄົນນ້ຳຄົນໃນເຂົ້າມາຊ່ອຍກັນ. ມື້ແລງເນາະ ກໍມີກິນເຂົ້າກິນນ້ຳຢູ່ເນາະ ອາດຊິເກັບພາບບັນຍາກາດມາໃຫ້ພີ່ນ້ອງໄດ້ຮັບໄດ້ຊົມນຳຢູ່ພີ່ນ້ອງເນາະ. ເອົາ ສຳລັບຄລິບນີ້ທາງບ່າວເຜິ້ງຂໍຕົວລາລົງແລ້ວພີ່ນ້ອງເນາະ. ພົບພໍ້ຄລິບໜ້າ ສຳລັບຄລິບນີ້ ສະບາຍດີ ສະບາຍດີ ສະບາຍດີເດີຕູ້ເດີ. ໂດຍ ສະບາຍດີທັງອາຍະ ແລະກໍພໍ່ຕູ້ ແລະກໍທັງນ້ອງຕົ້ນກ້ານຳເນາະ. ໂດຍ ສະບາຍດີລູກ. ໂດຍ ໂດຍ ທາງນ້ອງຕົ້ນກ້ານີ້ຂໍນຳຢ່າງດຽວເນາະ ຕັ້ງໃຈຮ່ຳໃຈຮຽນເນາະ. ໂດຍ ແລ້ວກໍຊ່ອຍເຫຼືອຕົວເອງຫັ້ນແຫຼະຫຼ້າເອີຍ ໃຫ້ມັນໄດ້ຫຼາຍທີ່ສຸດເດີ. ໂດຍ ເນາະ. ເອົາ ໄປພີ່ນ້ອງເນາະ. ໂອ້ຍ ລຸກຂຶ້ນກໍຂາດັງແກກແລ້ວບາດນີ້. ຢູ່ດີມີແຮງລູກເອີຍ. ໂດຍເນາະ. ກິນເຂົ້າກິນນ້ຳກ່ອນລູກເອີຍ. ໂທ້ ເອົາເນາະ. ມີຫຍັງກິນເດີຕູ້? ນີ້ແຫຼະພີ່ນ້ອງ ຊົງນີ້ພີ່ນ້ອງເນາະ ທີ່ວ່າຢາກໄດ້ຫັ້ນ. ແລ້ວກໍອັນນີ້ຕໍ່ເງີກມານີ້ເນາະ ປ້າລຸງວ່າແນວໃດເນາະ? ຄອມເມັນເຂົ້າມາເບິ່ງພີ່ນ້ອງເນາະ. ແຕ່ແບບນີ້ກໍໂອເຄເດ້ພີ່ນ້ອງເນາະ ເປັນເງີບຕໍ່ມາຈັ່ງຊັ້ນຈຶກເນາະ ແລ້ວກໍມີບ່ອນນັ່ງຫຼິ້ນເນາະ. ອັນນີ້ຊິບໍ່ຊັນລົງປານໃດເນາະ ຊິຂຶ້ນມາປະມານນີ້. ເອົ້າເນາະ. ບໍ່ຕ້ອງຈຳເປັນ ບໍ່ຕ້ອງເອົາສູງກໍໄດ້ດອກ. ໂດຍ ເອົາຈັກແມັດ 5 ແມັດ 6 ເນາະ. ໂດຍ ຢາກບໍ່ຢາກກໍປະມານແມັດ 60 65 ນີ້ແຫຼະພີ່ນ້ອງເນາະ. ເອົາ ສຳລັບຄລິບນີ້ລາແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼ້າຄືເກົ່າພີ່ນ້ອງເນາະ. ເອົາ ລາແລ້ວພີ່ນ້ອງ ສະບາຍດີ.